ະຫວັດດີຄັບ ພໍ່ແມ່ພີ່ນ້ອງທຸກຜູ້ທຸກຄົນ. ມື້ນີ້ອະທິວັດກະຖາງປູນ ຈະພາມາເຮັດກະຖາງ ຕັ້ງແຕ່ຕັດແບບ ແລ້ວກະເຮັດກະຖາງ ພ້ອມກັບການຂັດມັນ ແລ້ວກະລົງສີແວັກ ສີເຄືອບເງົາຂອງກະຖາງ. ອັນດັບແລກກະຕັດໄມ້ແບບ, ໄມ້ແບບກະຊິຕັດປາກມັນກະຢູ່ປະມານ 30 ເຊັນ ແລ້ວກະຕູດມັນຢູ່ປະມານ 16 ເຊັນ. ຕັດແລ້ວກໍຂັດຂອບໃຫ້ລຽບຮ້ອຍ ແລ້ວກໍເຖິງມານຳປະກອບ. ການປະກອບຈະໃຊ້ສະຫວ່ານເຈາະນຳກ່ອນ ແລ້ວກໍໃຊ້ນັອດສະກູຍິງຍຶດເຂົ້າໄປ ເພື່ອເວລາເຮົາຖອດມັນຈະໄດ້ງ່າຍ. ປະກອບໃສ່ຄັ້ງຕໍ່ໄປກໍປະກອບງ່າຍ, ໄມ້ແບບມັນຊິບໍ່ເສຍ, ສາມາດເຮັດໄດ້ຫຼາຍໆລອບໃນແບບໂຕດຽວ. ຖ້າເກີດເຮັດຂາຍ ເຮົາກໍສາມາດຜະລິດເຮັດຂາຍໄດ້ຕະຫຼອດ. ສ່ວນແຜ່ນຫຼັງຜົມຕັດຢູ່ 4.75 ວັດເຂົ້າມາ ເພື່ອໃຫ້ຄວາມໂຄ້ງ ແລ້ວກະຄວາມໜາຂອງກະຖາງ ຢ່າງໜ້ອຍຄວາມໜາຂອງກະຖາງປູນໂຟມ ຕ້ອງຢູ່ປະມານ 3 ເຊັນ ເຖິງຈະມີຄວາມແຂງແຮງໃນການໃຊ້ງານ. ແລ້ວກະເບິ່ງພາບປະກອບ, ໂຕໜັງສືອາດຈະຂຽນຖືກບໍ່ຖືກ ຜົມກໍຂໍອະໄພ. ວິດີໂອຊຸດນີ້ອາດຈະເລັວ, ຖ້າທ່ານໃດບໍ່ເຂົ້າໃຈ ຫຼື ສົງໄສຢາກຈະສອບຖາມ ກໍຂຽນພາສາລາວມາໃຕ້ຄລິບວິດີໂອໄດ້ເລີຍ, ດຽວຜົມຈະຕອບໃຫ້. ເພາະວ່າເປັນການປະຢັດເວລາ. ຖ້າເກີດບໍ່ເລັ່ງພາບ ມັນກໍຊິກິນເວລາຫຼາຍ, ດຽວທ່ານຜູ້ຊົມຊິເບື່ອ. ໃນການປະກອບແບບ ກະທານ້ຳມັນເຄື່ອງໃຫ້ທົ່ວແບບທັງພາຍໃນ ແລ້ວກໍໂຕແບບໂຕໃນ ເພື່ອທີ່ຈະແກະງ່າຍ, ປູນມັນຊິບໍ່ໄດ້ເກາະແບບ. ແຕ່ທາງທີ່ດີເອົາພລາສຕິກຫໍ່ແບບໂຕໃນ ມັນຊິແກະງ່າຍ. ໂຕນີ້ຜົມແກະຍາກ ເພາະວ່າບໍ່ໄດ້ອອກແບບມາ, ລືມວ່າຕ້ອງຫໍ່ພລາສຕິກ, ກໍເລີຍເຮັດການທານ້ຳມັນໃຫ້ເບິ່ງ. ປະກອບຍຶດແບບໃຫ້ເບິດແລ້ວ ແລ້ວກໍປະສົມປູນໂຟມ ໃຊ້ອັດຕາສ່ວນປູນໜຶ່ງ ຊາຍລະອຽດໜຶ່ງ ແລ້ວກໍໂຟມສາມ ໃນການປະສົມປູນຊາຍໂຟມໃຫ້ເຂົ້າກັນ ເພື່ອກະຖາງຊິໄດ້ມີຄວາມແຂງແຮງ. ຖ້າໃສ່ໂຟມຫຼາຍ ປູນມັນຊິໜ້ອຍ ເຮັດໃຫ້ກະຖາງເຮົາແຕກງ່າຍ ແລ້ວກໍໃຊ້ບໍ່ທົນ. ເວລາໃສ່ແຕ່ລະຊັ້ນ ໃຫ້ຍັດໜ້າປູນກະແທກລົງໃຫ້ປູນໃຫ້ອອກມາຢູ່ທາງໜ້າກະຖາງ ເພື່ອລົດຟອງອາກາດເປັນຫຼຸມຂອງກະຖາງເວລາເຮົາແກະແບບ. ແຕ່ຖ້າແບບໂຕນີ້ ຖ້າຊິໂຊໜ້າໂຟມ ກະບໍ່ອັດຫຼາຍ ເພາະວ່າໂຟມມັນຊິຂັດໜ້າມັນຍາກ, ເຮົາຊິເອົາຫຼຸມໂຟມມັນຍາກ, ມັນຊິບໍ່ງາມ. ແຕ່ວ່າແບບໂຕນີ້ຜົມຕັ້ງໃຈມາເຮັດແບບຂັດມັນ ຫຼື ໄອ້ປູນລອບ ພາສາເຂົາກຳລັງນິຍົມກັນ, ກໍເລີຍລອງເຮັດໃຫ້ເບິ່ງວ່າມັນຊິເຮັດຍາກເຮັດງ່າຍແນວໃດ. ເມື່ອເຮົາອັດປູນໂຟມລົງແລ້ວ ກະໃຫ້ມັນເຫຼືອໄລຍະຢູ່ປະມານສັກເກືອບ 3 ເຊັນ ເພື່ອທີ່ຈະເຮັດຂອບປູນຕົວເທິງ ເພາະວ່າຖ້າມີປູນໂຟມຫຼາຍ ມັນກະຊິແຕກງ່າຍ ເຮົາກໍເລີຍຕ້ອງໃຊ້ໄອ້ປູນປະສົມຊາຍອັດຕາສ່ວນ 1 ຕໍ່ 1 ມາໂປະໜ້າມັນໄປອີກຊັ້ນໜຶ່ງ ຊັ້ນສຸດທ້າຍ ສາມາດແກະໂຕຍຶດແບບໄດ້ເລີຍ ເພາະວ່າແບບບໍ່ລອຍແລ້ວ ເພາະອັດເຕັມທີ່ແລ້ວ. ການເຮັດວິດີໂອຂຶ້ນມາ ຜົມກໍຢາກໃຫ້ທ່ານທັງຫຼາຍກໍເຮັດໄວ້ໃຊ້ເອງ ຫຼືວ່າເຮັດຂາຍເປັນອາຊີບໄດ້ ເພາະວ່າຕົ້ນທຶນມັນຕ່ຳ ໃຊ້ໂຟມມັນຕົ້ນທຶນຕ່ຳ ແລ້ວກະກະຖາງເຮົາກໍເບົາ. ຫຼັງຈາກປາດເສັດລຽບຮ້ອຍແລ້ວ ກໍຖິ້ມໄວ້ໜຶ່ງມື້ ກ່ອນຊິມາແກະກະຖາງ ແກະແບບອອກຈາກກະຖາງ. ພໍແກະແບບອອກແລ້ວ ເຮົາກໍມາປະສົມປູນຊາຍ ອັດຕາສ່ວນ 1 ຕໍ່ 2 ປູນ 1 ຊາຍ 2 ເພື່ອທີ່ຈະສາບ ກໍ່ສາບທົ່ວໄປ ເພາະວ່າມັນກໍປະຢັດປູນໄປອີກໄດ້. ສຳລັບຜົມເຮັດ ເວລາຈະສາບກໍຕ້ອງສີດນ້ຳ ຖ້າໃຜບໍ່ມີຕົວສີດນ້ຳກໍເອົາຟອງນ້ຳ ຫຼືເອົາແປງຫຍັງກໍສະບັດເຂົ້າໄປໃສ່ປູນທີ່ເຮົາຈະສາບ ເພາະວ່າປູນກະຖາງມັນຊິບໍ່ມາດຶງນ້ຳເຮົາເລັວ ມັນຊິສາບຍາກ ຖ້າເຮົາບໍ່ສີດນ້ຳ ມັນຊິແຫ້ງເລັວ ເຮົາຊິມາແຕ່ງທີຫຼັງມັນຍາກ. ເຮົາສີດນ້ຳໃຫ້ມັນທົ່ວໆກ່ອນ ແລ້ວກໍຄ່ອຍມາປາດປູນຂຶ້ນ. ປາດໜ້າປູນໃຫ້ເບິດທຸກດ້ານ ແລ້ວກໍຄ່ອຍມາຂັດອີກລອບໜຶ່ງ ເພື່ອທີ່ຈະໃຫ້ໜ້າປູນມັນລຽບ. ຂັດອີກລອບໜຶ່ງມັນກໍຕ້ອງໃສ່ນ້ຳຄືກັນ ເພາະວ່າເຮົາຕ້ອງປ່ອຍປູນໃຫ້ເຊັດໂຕ ຫຼືໃຫ້ແຫ້ງຢູ່ປະມານ 15 ນາທີ ເຮົາຈຶ່ງຊິມາເຮັດຂັດໜ້າມັນລຽບເທື່ອໜຶ່ງ. ຖ້າໝ່ອງໃດມັນຂັດຍາກກໍສີດນ້ຳໃສ່ໃຫ້ມັນເນື້ອປູນມັນນິ້ມຂຶ້ນ ມັນຊິໄດ້ຂັດງ່າຍໆ ແລ້ວກໍຊິໄດ້ລຽບສະເໝີກັນ. ພໍເວລາເຮົາຂັດແລ້ວ ຖ້າໝ່ອງໃດມັນບໍ່ສະເໝີ ມັນກໍຊິເປັນຫຼຸມໃຫ້ເຮົາເຫັນ ເຮົາກໍສາມາດແປະປູນຂຶ້ນ ແລ້ວກໍປັ້ນໃໝ່ ໃຫ້ມັນລຽບສະເໝີກັນ ເພາະວ່າເວລາເຮົາເບິ່ງກະຖາງແລ້ວ ມັນຊິບໍ່ເປັນຫຼຸມເປັນບໍ່ໃຫ້ເຮົາເຫັນ. ຄ່ອຍໆແຕ່ງໄປ ເຮັດໄປ ດຽວກໍງາມເອງ. ເຖິງຄົນເຮັດບໍ່ເປັນ ຖ້າເບິ່ງຄລິບແລ້ວ ຜົມກໍວ່າຕ້ອງເຮັດເປັນ. ການຫາອຸປະກອນເຄື່ອງໄມ້ເຄື່ອງມື ມັນກໍຂຶ້ນຢູ່ກັບແຕ່ລະທ່ານທີ່ມີເຄື່ອງໄມ້ເຄື່ອງມື ກໍສາມາດມາດັດແປງມາເຮັດໄດ້. ປ່ອຍປູນໄວ້ປະມານຈັກ 15 ນາທີ ແລ້ວຄ່ອຍມາປັ່ນຟອງນ້ຳ ຫຼື 5 ນາທີ ແລ້ວແຕ່ເບິ່ງວ່າໃຜສີດນ້ຳຫຼາຍນ້ຳໜ້ອຍ ປູນມັນຊິແຫ້ງເລັວແຫ້ງຊ້າ ແລ້ວແຕ່ຄົນທີ່ເຮັດ. ເຮົາກໍເອົາຟອງນ້ຳມາປັ່ນປັດໜ້າປູນໃຫ້ມັນລຽບສະເໝີ ແລ້ວກໍຄ່ອຍມາສາບຂັດມັນອີກລອບໜຶ່ງ. ຂໍ້ສຳຄັນກໍຄືຕອນເຮົາມາສາບຂັດມັນ ເພາະວ່າມັນຕ້ອງໂຊໜ້າງານ. ປັ່ນຟອງນ້ຳແລ້ວ ແລ້ວກະເອົາໄມ້ຟາດ ຫຼື ແປງທາສີປັດກໍໄດ້ ເອົາຊາຍອອກ ແລ້ວກະປ່ອຍຖິ້ມໄວ້ສັກ 30 ນາທີ ຫຼື ປູນມັນໝາດໆ ກົດບໍ່ລົງແລ້ວ ເຮົາຄ່ອຍມາສາບຂັດມັນອີກລອບໜຶ່ງ. ການປະສົມຂັດມັນ ກໍເອົາແຄ່ປູນຊື່ໆ ປະສົມໃສ່ສີດຳ ສີຝຸ່ນດຳສັກນິດໜຶ່ງ. ອັນນີ້ຜົມປະສົມຫຼາຍໄປ ມັນກໍເລີຍດຳ ລາຍມັນເລີຍບໍ່ຄ່ອຍອອກ ແຕ່ວ່າຄວາມເງົາມັນຂຶ້ນ ເພາະວ່າເນື້ອປູນມັນລຽບໃນການຂັດມັນ. ໃສ່ກຽງເຫຼັກ ຖ້າໃຜບໍ່ມີກຽງເຫຼັກກໍຫາເອົາເປັນພວກເຫຼັກຊິມາສາບ ສາບຂຶ້ນໃຫ້ທົ່ວ ຢ່າໃຫ້ໜາ ຖ້າໜາແລ້ວມັນຊິແຕກຮ້າວໃຫ້ເຮົາເຫັນ. ປາດບາງໆຂຶ້ນໄປ ໃຫ້ມັນໄດ້ທົ່ວເບິດ ແລ້ວກໍປ່ອຍຖິ້ມໄວ້ສັກພັກໜຶ່ງ ເຮົາຄ່ອຍມາຂັດມັນສັກສອງລອບ. ລອບແລກຂັດໄປເພື່ອໃຫ້ໜ້າມັນລຽບ, ລອບທີສອງເຮົາກໍຂັດເພື່ອແຕ່ງໜ້າຜິວ ກັນຄວາມແຕກຮ້າວນຳ ແລ້ວກໍດຶງລາຍອອກມາໃນລອບທີສອງ ຫຼື ລອບທີສາມ ແລ້ວແຕ່ໃຜຂະຫຍັນ ເຮົາວ່າດຶງລາຍມັນອອກ. ແຕ່ຂອງຜົມມັນເຮັດແຄ່ໂຊເປັນຕົວຢ່າງ ກໍເລີຍເອົາແຄ່ສອງລອບ ເພື່ອປະຢັດເວລາທ່ານຜູ້ຊົມນຳ. ສຳລັບກະຖາງໂຕນີ້ຜົມກໍໄດ້ຂາຍລຽບຮ້ອຍແລ້ວ ຍັງວ່າຢາກໃຫ້ທ່ານໃດໄດ້ເບິ່ງ ແລ້ວກະຢາກເປັນອາຊີບ ຢາກສ້າງອາຊີບ ມັນກະອີກໜຶ່ງຮູບແບບ ທີ່ເຮົາສາມາດຈະເຮັດຂາຍໄດ້. ຕົ້ນທຶນຜົມກໍໃຊ້ບໍ່ຫຼາຍດອກ ບໍ່ເຖິງ 50 ບາດດອກ. ປູນບໍ່ເບິດກະປ໋ອງ ບໍ່ເບິດພໍ 10 ບາດ ຊາຍກໍ 10 ບາດ ປະມານນີ້ແຫຼະ 30-40 ບາດ ກໍຂາຍໄດ້ປະມານ 150 ຂຶ້ນເຖິງ 200 ແລ້ວແຕ່ສະຖານທີ່ ວ່າຂຶ້ນຢູ່ກັບການຕົບແຕ່ງນຳ ການທີ່ຈະດຶງລວດລາຍຮູບແບບທີ່ໃຫ້ຄົນອື່ນເຂົາສົນໃຈກັບເຮົາໄດ້. ແຕ່ວ່າຮູບຊົງຕອນນີ້ເຂົາກໍກຳລັງນິຍົມກັນ. ເມື່ອເຮົາຂຶ້ນໜ້າປູນເບິດທຸກດ້ານແລ້ວ ເຮົາກໍມາຂັດມັນໃນລອບທີໜຶ່ງ ກໍສີດນ້ຳຕະຫຼອດ ເພື່ອທີ່ຈະດຶງລາຍໃຫ້ປູນອອກລາຍ ໃນຄວາມເຂັ້ມຂອງລາຍປູນ ມັນຈະເປັນສີດຳ ແລ້ວກະສີເທົາປະມານນີ້. ພະຍາຍາມດຶງໄປເລື້ອຍໆ ແຕ່ຢ່າໄປເນັ້ນມັນໜັກ ເພາະວ່າຖ້າເນັ້ນໜັກແລ້ວ ປູນທີ່ມັນຍັງແຫ້ງບໍ່ດີ ມັນຈະລ່ອນມາກັບກຽງເຫຼັກເຮົານຳ. ພະຍາຍາມລູບເບົາໆ ພະຍາຍາມດຶງລາຍໃຫ້ມັນລຽບໆ. ເວລາເຮົາສີດນ້ຳ ເຮົາກໍຈະເຫັນລາຍມັນເດັ່ນຂຶ້ນມາ ນັ້ນແຫຼະ ຄືລາຍໄອ້ປູນລອບ. ແຕ່ວ່າພະຍາຍາມສີດແລ້ວກໍຂັດເບົາໆ ຖູເບົາໆ ພະຍາຍາມດຶງລາຍ ແລ້ວແຕ່ຈິນຕະນາການໃຜຢາກໄດ້ລາຍແນວໃດ. ອັນນີ້ເຮັດຕົວຢ່າງກໍເລີຍບໍ່ຄ່ອຍໄດ້ເນັ້ນປານໃດ ກໍຢາກໃຫ້ມັນງາມຢູ່ ແຕ່ວ່າມັນກໍເພື່ອທີ່ເປັນການປະຢັດເວລາໃນການຮັບຊົມຂອງແຕ່ລະທ່ານ. ມາລອບສອງກໍໜ້າເດີມ ເຮົາກໍຕ້ອງໃສ່ນ້ຳຄືເກົ່າ ໃນການສີດ ໃນການຂັດ ດຶງລາຍອອກມາ. ຄວາມເງົາ ຄວາມນຽນຂອງເນື້ອປູນໃນລອບທີສອງ ເຮົາກໍຈະເຫັນເດັ່ນຊັດຂຶ້ນ ເວລາເຮົາເຮັດ. ການເຮັດກໍບໍ່ຍາກ ມັນກໍບໍ່ງ່າຍສຳລັບແຕ່ຄົນເຮັດບໍ່ເປັນ ແຕ່ຖ້າຄົນເຮັດເປັນພວກງານປູນແລ້ວ ເບິ່ງຊື່ໆ ເຂົາກໍຮູ້ແລ້ວວ່າຕ້ອງເຮັດແນວໃດ. ຜົມກໍພະຍາຍາມສອນໃຫ້ເຂົ້າໃຈ ສຳລັບຄົນບໍ່ເປັນ ຢາກຈະເຮັດ. ເພື່ອທີ່ໄດ້ສ້າງອາຊີບໄດ້. ຂາຍຢູ່ລາວບໍ່ໄດ້ ກໍສົ່ງມາຂາຍໄທກໍຍັງໄດ້ ເພາະວ່າໄທເຂົາກຳລັງຕ້ອງການໃນຮູບແບບກະຖາງພວກນີ້. ຫຼັງຈາກເຮົາແຕ່ງເສັດຮຽບຮ້ອຍແລ້ວ ເຮົາກໍຕ້ອງມາເກັບຂອບ ເກັບລາຍລະອຽດຂອງງານ ເອົາຟອງນ້ຳຈຸ່ມ ແລ້ວກໍບິດໃຫ້ມັນໝາດ ແລ້ວຄ່ອຍມາຕົບແຕ່ງເກັບລາຍລະອຽດ ເພາະມັນເປັນລອບສຸດທ້າຍແລ້ວ. ເຮົາຕ້ອງເກັບງານໃຫ້ເບິ່ງແບບມີຄວາມສວຍງາມ ຄົນເຫັນກໍຢາກຊື້ ຖ້າເຮົາເຮັດເປັນອາຊີບ ຫຼືວ່າເຮົາໃຊ້ເອງ ມັນກໍຈະໂດດເດັ່ນຄວາມຄົມຂອງກະຖາງ. ຕົບແຕ່ງທຸກຢ່າງເສັດແລ້ວກໍປ່ອຍໃຫ້ມັນແຫ້ງ ແຫ້ງຢ່າງໜ້ອຍມື້ໜຶ່ງກໍໄດ້ ຫຼືວ່າຖ້າໃຈຮ້ອນຫຼາຍກໍຢູ່ປະມານສັກ 3 ຊົ່ວໂມງ ເຮົາຄ່ອຍມາລົງສີເຄືອບເງົາ. ການລົງສີເຄືອບເງົາຈະເຫັນຄວາມແຕກຕ່າງທັນທີ ເພາະວ່າກະຖາງຈະເງົາຂຶ້ນ ເປັນເງົາຄືແບບກະຈົກ ສະທ້ອນແສງໃຫ້ໄດ້ ເພາະວ່າເນື້ອປູນເຮົາຂັດມັນມັນ ມັນລຽບແລ້ວ ມັນຈະບໍ່ຄືກະຖາງທີ່ຜົມເຮັດຢ່າງອື່ນ ທີ່ເປັນຫຼຸມໂຟມ ມັນຊິບໍ່ເປັນເງົາ ເປັນແຄ່ຄວາມເດັ່ນຂອງສີປູນຊື່ໆ ກັບຫຼຸມໂຟມ. ແຕ່ໂຕນີ້ເວລາເຮົາຂັດມັນແລ້ວ ເຮົາມາເຄືອບເງົາແລ້ວ ມັນຂຶ້ນເງົາຄືຟິມກະຈົກນີ້ ເບິ່ງສະທ້ອນແຂນຜົມອະ ມັນຈະອອກຄືເປັນຟິມກະຈົກ ເປັນພລາສຕິກຫຸ້ມ ເວລາເຮົາທາ. ສີເຄືອບເງົາໂຕນີ້ຜົມກໍຊື້ມາຢູ່ປະມານ 400 ກວ່າບາດ ເປັນປີບ 3 ລິດ ໃຊ້ໄດ້ຫຼາຍຄຸ້ມ ເຮັດມາຫຼາຍງານແລ້ວກໍຍັງບໍ່ເບິດຢູ່. ໃສ່ປະລິມານບໍ່ຫຼາຍຄັບ ໃສ່ນິດດຽວ ພວກສີພວກນີ້ ພໍທາລອບແລກມັນກໍຂຶ້ນແລ້ວ ລອບສອງກໍແຮ່ງເງົາເລີຍ. ຂອງສີກະຖາງມັນກໍຊິຄວາມຄົງທົນຢູ່ນານ. ສຳລັບຄລິບນີ້ຜົມກໍຂໍຂອບຄຸນທ່ານທັງຫຼາຍທີ່ຮັບຊົມໃນຄລິບວິດີໂອໃນການເຮັດກະຖາງປູນຂັດມັນສະໄຕລ໌ລັອບ. ກໍຂໍຝາກກົດຕິດຕາມ, ກົດໄລ້, ກົດແຊ, ກົດກະດິ່ງແຈ້ງເຕືອນ, ກົດລະຄັງແຈ້ງເຕືອນ ເພື່ອທີ່ຈະເປັນກຳລັງໃຈໃນສັນຫາໃນການເຮັດຄລິບຕໍ່ໆໄປ ມາໃຫ້ທ່ານທັງຫຼາຍໄດ້ເບິ່ງໄດ້ຊົມກັນ ເພື່ອຢາກຈະສ້າງເປັນອາຊີບ. ເພາະວ່າຜົມກໍໄດ້ເບິ່ງຈາກຢູທູບມາ ກໍມາເຮັດ ມັນກໍໄດ້ເປັນອາຊີບ ໄດ້ເປັນຕົວຢ່າງໃຫ້ແຕ່ລະທ່ານໄດ້ເບິ່ງກັນ. ສຳລັບຄລິບນີ້ຜົມກໍຂອບຄຸນຫຼາຍໆ ຂອບຄຸນຄັບ ພີ່ນ້ອງທຸກຄົນທີ່ໃຫ້ກຳລັງໃຈ ແລ້ວກໍຮັບຊົມ. ຢ່າລືມເດີ ກົດໄລ້ ກົດແຊ ກົດຕິດຕາມໃຫ້ແດ່.